ວັນທີ 15 ພຶດສະພາ 2026 ນີ້, ຫ້ອງການສະຫະພັນແມ່ຍິງກອງທັບໄດ້ກວດຜ່ານບົດເພງມູນເຊື້ອແມ່ຍິງກອງທັບ ໂດຍມີສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນກອງທັບ, ສະຫາຍ ພົນຈັດຕະວາ ນາງ ໄພວອນ ອິນທະບຸດ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຫົວໜ້າຫ້ອງການສະຫະພັນແມ່ຍິງກອງທັບ ພ້ອມດ້ວຍຄະນະຊີ້ນຳອະນຸກຳມະການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍ ພົນຈັດຕະວາ ນາງ ໄພວອນ ອິນທະບຸດ ໄດ້ຜ່ານບົດລາຍງານໂດຍຫຍໍ້ ການຈັດຕັ້ງປະຕິບັດແຜນການແຕ່ງບົດເພງມູນເຊື້ອແມ່ຍິງກອງທັບ ພາຍຫຼັງໄດ້ຮັບການຊີ້ນຳຈາກຄະນະກົມໃຫຍ່ການເມືອງກອງທັບ ກ່ຽວກັບການແຕ່ງເພງມູນເຊື້ອແມ່ຍິງກອງທັບ ໃຫ້ມີເນື້ອໃນຄວາມໝາຍເລິກເຊິ່ງ, ມີບັນຍາກາດຟົດຟື້ນ ແລະ ກວ້າງຂວາງ, ຫ້ອງການສະຫະພັນແມ່ຍິງກອງທັບຈຶ່ງໄດ້ສົມທົບກັບສິນລະປິນແຫ່ງຊາດ, ສິນລະປິນດີເດັ່ນ, ນັກປະດິດແຕ່ງ ແລະ ອາຈານນັກປະພັນຈາກຫຼາຍພາກສ່ວນ ໄດ້ແຕ່ງບົດເພງມູນເຊື້ອແມ່ຍິງກອງທັບຂຶ້ນ. ບົດເພງທີ່ນຳມາກວດຜ່ານໃນຄັ້ງນີ້ລວມມີ 15 ບົດເພງຄື ບົດເພງຮັກຈາກໃຈຈິງ, ເພງນັກຮົບກ້າວີລະສະຕີ, ເພງແມ່ຄືຕົວແບບ, ເພງແມ່ຍິງລາວກ້າວໄກ, ເພງຊົມເຊີຍນ້ຳໃຈແມ່ຍິງລາວ, ບົດເພງດອກໄມ້ໄຟບານໃນປ່າເຂົາ, ເພງແມ່ຍິງຫົວໃຈນັກຮົບ, ເພງວີລະກຳຜູ້ເປັນແມ່, ເພງພູມໃຈໃນໜ້າທີ່ແມ່, ເພງມູນເຊື້ອແມ່ຍິງກອງທັບ, ເພງນ້ຳໃຈຊາວທະຫານຂັບຊຽງຂວາງ, ສະຫະພັນແມ່ຍິງກອງທັບກ້າວໄປ, ລຳຕັງຫວາຍ, ຊາດເຊື້ອແມ່ຍິງລາວ, ລຳສີພັນດອນມູນເຊື້ອແມ່ຍິງ ແລະ ບົດເພງນັກຮົບເຫຼັກກ້າ. ຈາກນັ້ນ, ຄະນະຊີ້ນຳອະນຸກຳມະການ ແລະ ພາກສ່ວນກ່ຽວຂ້ອງກໍໄດ້ປະກອບຄຳຄິດເຫັນໃສ່ບົດເພງ ແລະ ພາບປະກອບແຕ່ລະບົດເພງ ໃຫ້ມີເນື້ອໃນຄົບຖ້ວນສົມບູນ, ມີຄວາມໝາຍອັນເລິກເຊິ່ງ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ໂອກາດນີ້, ສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນກອງທັບ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຫ້ອງການສະຫະພັນແມ່ຍິງກອງທັບ, ບັນດາຄະນະຊີ້ນຳອະນຸກຳມະການ ແລະ ພາກສ່ວນກ່ຽວຂ້ອງທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າ ແລະ ມີຄວາມຮັບຜິດຊອບສູງໃນການແຕ່ງເພງ ໃຫ້ມີເນື້ອໃນຄົບຖ້ວນສົມບູນ, ສ່ອງແສງໃຫ້ເຫັນເຖິງມູນເຊື້ອເຫດການອັນສຳຄັນທາງປະຫວັດສາດ ແຫ່ງການຕໍ່ສູ້ປົດປ່ອຍປະເທດຊາດ, ຍາດໄດ້ໄຊຊະນະ ແລະ ເສີມຂະຫຍາຍມູນເຊື້ອອັນດີງາມ, ພິລາດຫານ ແລະ ການເຕີບໃຫຍ່ຂະຫຍາຍຕົວຂອງແມ່ຍິງກອງທັບໃນແຕ່ລະໄລຍະ.